ອັນນີ້ ປ.3. ເປັນແນວເລີ ມື້ນີ້ດີໃຈບໍ່ ນ້ອງໆນັກຮຽນ? ດີໃຈ. ດີໃຈ. ສຽງດັງຟັງຊັດ. ໂອກາດໜ້າ ພີ່ປ້າລຸງ FC ເພິ່ນມີຂອງມາແຈກອີກເນາະ. ເຈົ້າ ເຈົ້າ ແຊບບໍ່? ຊີມແລ້ວບໍ່ ຍັງວ່າແຊບ? ດອນມາຂາຍນີ້ເລີຍດອນ. ເຈົ້າ ບໍ່ຕ້ອງໄປຂາຍລູກທາງນັ້ນເລີຍ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ. ໃຈຜູ້ໃຫຍ່ ດອນ. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ສະບາຍດີ FC ສະຫວັດດີ FC ສະບາຍດີເອື້ອຍດອນ. ສະບາຍດີ. ມື້ນີ້ມາ ແຈກວຸ້ນກັບ ແຈກວຸ້ນກັບເຂົ້າຈີ່. ແມ່ນ. ວຸ້ນຈັກກ້ອນ ຈັກກ່ອງບໍ່ຜິດ? 100 ປາຍ. 100 ປາຍ. ອໍ ເຂົ້າຈີ່ 90 ປາຍກ້ອນເນາະ. ນັກຮຽນນີ້ປະມານ 70 ປາຍເນາະ. 70 ປາຍ. ເຮັດໂຮງທານຢູ່ວັດ ແລ້ວກະພໍດີເຂົ້າຈີ່ມັນຫຼາຍເນາະ ກໍເລີຍແບ່ງໄວ້ ສາວຜູ້ໄທແບ່ງໄວ້ມາແຈກໃຫ້ນ້ອງໆນັກຮຽນຢູ່ທີ່ໂຮງຮຽນບ້ານໂພນຄໍ້ ເມືອງກາຄອນ ແຂວງສະຫວັນນະເຂດເນາະ. ໂຮງຮຽນປະຖົມ. ເດັກໆ ຊິປາແພງເດ້. ສະບາຍດີເດັກໆ. ສະບາຍດີນະແມ່. ສະບາຍດີ ທັກທາຍ FC. ສະບາຍດີ ສະບາຍດີ ສະບາຍດີ. ດີໃຈບໍ່? ດີໃຈບໍ່ ມື້ນີ້ຊິໄດ້ກິນຂອງຝາກຂອງຕ້ອນ? ດີໃຈ ດີໃຈເນາະ. ນ້ອງໆເພິ່ນກໍຍັງອາຍກ້ອງຢູ່ ຄົນເປັນຕາຮັກເປັນຕາແພງເດ້. ອາລາຍບໍ່ໄດ້ມານຳເນາະມື້ນີ້. ສະບາຍດີອາຈານ. ສະບາຍດີອາຈານ. ເພິ່ນສອນຢູ່ຫ້ອງໃດເນາະ? ອະນຸບານ. ຂອງນັກຮຽນນີ້ທັງໝົດນີ້ຈັກຄົນ ຮອດບໍ່ 100 ອາຈານ? 80 ເທົ່າເລີ ມີສຳພາດ ຢູ່ໄດ້ນີ້ ອໍ 84 ຄົນລວມ. ສະບາຍດີ ສະບາຍດີນາຍ ສະຫວັດດີ. ສະບາຍດີ. ລວມກັບ ເຈົ້າ ອະນຸບານກະປະມານ 103 ຄົນເນາະ. 103 ຄົນ. ມັນມີ ເຈົ້າ ມີແຕ່ນັກຮຽນບ້ານເຮົາກັບບ້ານນາທ່າຍມາຢູ່ນຳ. ອໍ ເຂົາເຈົ້າຮຽນຫ້ອງ ປ.3. ເຈົ້າ 100 ກວ່າເນາະ. ແຕ່ນັກຮຽນນີ້ມາມີເບິດບໍ່ອາຈານ? ບໍ່ເບິດ ເພາະວ່າ ເຈົ້າ ມື້ນີ້ກະຊິມາແຈກເຂົ້າຈີ່ໃຫ້ອັນນ້ອງໆນີ້ແຫຼະ ເພາະວ່າມີ ເອົາອັນນັ້ນມາເລີຍເນາະ ເອົາມາວາງເລີຍ. ມີ FC ຈາກຝັ່ງໄທ ເອົາມາວາງກ່ອນ ມາວາງກ່ອນ. ເພິ່ນມາ FC ຈາກຝັ່ງໄທ ເພິ່ນຊື້ເຂົ້າຈີ່ເຮັດໂຮງທານ ແລ້ວກະເພິ່ນວ່າຄັນມັນຫຼາຍກະແບ່ງໃຫ້ນ້ອງໆແດ່ເດີ ເພິ່ນວ່າ ແບ່ງແຈກຢາຍໃຫ້ນ້ອງໆນັກຮຽນ. ອັນນີ້ໂຮງຮຽນ ອັນນີ້ໂຮງຮຽນຫຍັງບໍ່ອາຈານ? ອັນນີ້ໂຮງຮຽນປະຖົມໂພນຄໍ້ເນາະ. ອໍ ຂຶ້ນກັບເມືອງກຳປອນ. ເຈົ້າ ເຈົ້າ. ອັນນີ້ຄືຄະນະອຳນວຍການໂຮງຮຽນເນາະ. ເອົາອອກໄປໜ້ອຍເດີ ເຂົ້າຈີ່ມາວາງຂາຍພີ້ແລ້ວກໍໄດ້. ຊື່ແນວເລີເນາະ ຄະນະອຳນວຍການໂຮງຮຽນ. ຊື່ບຸນເຖິງ ອິນທີລາດ. ຊື່ບຸນເຖິງ ອິນທີລາດເນາະ FC ເພິ່ນກໍເປັນອຳນວຍການໂຮງຮຽນ ໂຮງຮຽນບ້ານໂພນຄໍ້ນີ້ເນາະ. ນັກຮຽນ ບໍ່ເຮີ້ຍ ພະນັກງານເຮົາມາຂ້າງນີ້ໝົດເລີຍເນາະ. ມາຢືນຢູ່ຂ້າງນີ້ໝົດເລີຍ. ກະຊິໄດ້ ຕອນນີ້ກຳລັງກະກຽມ. ບໍ່ ມັນຊິບໍ່ ກະກຽມສະຖານທີ່. ມາເລີຍ ມາຢືນຂ້າງນີ້ ເພາະວ່າ ອັນນີ້ນັກຮຽນບ້ານໂພນຄໍ້ນີ້ ອັນນີ້ນັກຮຽນບ້ານໂພນຄໍ້ແມ່ນບໍ່? ບ້ານນາຕ້າຍນຳບໍ່? ດີໃຈບໍ່ນ້ອງໆມື້ນີ້? ດີໃຈ. ດີໃຈຊິໄດ້ ໃນໂອກາດໃນວັນຄູເຈົ້າ ດຽວລົດລະຫັກນີ້ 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 ອັນນັ້ນ 9044 ເຊິ່ງມື້ນີ້ເປັນມື້ວັນຈັນເນາະ ວັນຈັນກໍຖືວ່າ ຖ່າຍຮູບບໍ່ ຫຼືວິດີໂອໄປນຳນີ້? ຖ່າຍແຕ່ຮູບ. ໃນມື້ວັນທີ 6 ເນາະ ເນື່ອງໃນໂອກາດໃນວັນຄູແຫ່ງຊາດ ໃນສົກຮຽນປີນີ້ ເຊິ່ງໂຮງຮຽນຂອງເຮົາ ເຊິ່ງໂຮງຮຽນຂອງເຮົາກໍຖືວ່າໄດ້ໂອກາດດີ ກໍເຊິ່ງສ່ວນໜຶ່ງເນາະ ກໍເຊິ່ງໄດ້ ກໍຖືວ່າໄດ້ຮັບການອຸ້ມຊູຊ່ອຍເຫຼືອເນາະ ໃນການວັນຄູໃນຄັ້ງນີ້ ກໍເຊິ່ງເຮົາໄດ້ການຊ່ອຍເຫຼືອມາຈາກ FC ທອງໄທເນາະ ແມ່ລ້ຽງດ່ຽວເນາະ ກໍເຊິ່ງໄດ້ຮັບນ້ຳໃຈມາຈາກທາງພີ່ນ້ອງທາງຝັ່ງໄທເນາະ ເພິ່ນກໍໄດ້ສົ່ງເງິນມາມອບໃຫ້ທາງ FC ທອງໄທສາວຜູ້ໄທເນາະ ຫຼືວ່າແມ່ລ້ຽງດ່ຽວນີ້ ໄດ້ນຳເອົາເຂົ້າຈີ່ເນາະ ຢູ່ນີ້ຈຳນວນ 90 ກ້ອນເນາະ ປະກອບສ່ວນໃນວັນຄູຂອງເຮົາໃນປີນີ້ ແລ້ວກະຜູ້ທີສອງເນາະ ຜູ້ທີສອງນີ້ກໍຖືວ່າໄດ້ມາຈາກທາງຝັ່ງໄທຄືກັນເນາະ ຄືວ່າມາຈາກຄອບຄົວຂອງນາງອຳພອນ ຫຼືວ່າຊຸຍເນາະ ກໍສົ່ງໃຫ້ຜູ້ເອື້ອຍເພິ່ນຕາງໜ້າມາມອບໃຫ້ເນາະ ຢູ່ໃນນີ້ຈະເປັນວຸ້ນກ່ອງເນາະ ຈຳນວນ 105 ກ່ອງເນາະ ມາໃຫ້ ມາຊ່ອຍເຫຼືອໃນວັນຄູໃນຄັ້ງນີ້ເນາະ ໃນນາມຄູອາຈານ ແລະກະນ້ອງນັກຮຽນຂອງພວກເຮົາ ໃນໂຮງຮຽນປະຖົມໂພງຄໍ້ຂອງພວກເຮົາໃນຄັ້ງນີ້ເນາະ ຕໍ່ກັບການຊ່ອຍເຫຼືອ ຫຼື ອຸ້ມຊູໃນງານວັນຄູຄັ້ງນີ້ເນາະ ພວກຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈ ແລະ ອວຍໄຊໃຫ້ພອນໄປຍັງບັນດາທ່ານທຸກພາກສ່ວນ ທັງ FC ຈາກທາງຝັ່ງໄທ ແລ້ວກະພີ່ນ້ອງທັງຢູ່ທາງຝັ່ງໄທເນາະ ທີ່ໃຫ້ການຊ່ອຍເຫຼືອຄັ້ງນີ້ເນາະ ໃຫ້ເພິ່ນມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ທຳສິ່ງໃດເຮັດສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ແລະ ຄິດວ່າໃນໂອກາດໜ້າ ທາງໂຮງຮຽນຂອງເຮົາມີງານຫັ້ນງານນີ້ ຄິດວ່າທາງທີມງານຂອງເພິ່ນອາດຈະໃຫ້ການຊ່ອຍເຫຼືອອຸ້ມຊູຂອງເຮົາໄປອີກໃນຕໍ່ໜ້າ. ຂໍໃຫ້ເພິ່ນມີຄວາມໂຊກດີ ແລະ ຈະເລີນຮຸ່ງເຮືອງຕະຫຼອດໄປໃນຕະຫຼອດປີເນາະ ຫາຫຍັງທຳຫຍັງກໍຂໍໃຫ້ໄດ້ໃຫ້ມີຕະຫຼອດໄປເນາະ. ຂໍຂອບໃຈພວກຫຼານທຸກຄົນ ຂອບໃຈກັບທາງທີມງານເພິ່ນມາມອບເພື່ອຄັ້ງນີ້ເນາະ. ຂອບໃຈດັງໆ ຂອບໃຈດັງໆ ພ້ອມກັນ ໄດ້ແລ້ວເນາະ ເຮັດໂລດ ຕາມລຳດັບ ເລີ່ມແຕ່ພີ້ໄປເລີຍ ແລ້ວແຕ່ຜູ້ມີຄວາມສະດວກຜູ້ຖ່າຍເນາະ. ຈັ່ງຊັ້ນລະວ່າ. ຢາຍເພິ່ນ ນ້ອງນັກຮຽນເພິ່ນ ເຮັດແລ້ວເລືອກເອົາ ນົບມາແຫຼະ ນົບຊັ້ນແຫຼະ ນົບເອົາເດີ ນົບບໍ່ ນົບແລ້ວຂອບໃຈ ແມ່ນລະ ຄ່ະ ຂອບຄຸນແລ້ວ ຂອບຄຸນ ນາງແກ້ວ ເປັນຄົນລາວ ເວົ້າຄົນລາວ. ຂອບໃຈ ນົບເອົາລູກ ນົບເອົາ ນົບເອົາເດີ ນາງໝູ. ລູກແມ່ຊ່າງໃໝ່ເຫັນຍັງງາມ. ນົບເອົາ ນົບລົງນະ. ເກັ່ງ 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 ຕັ້ງໃຈເຮັດເກັ່ງໆ. ທາງຝັ່ງໄທເນາະ ຜູ້ໃຫຍ່ທາງຝັ່ງໄທ ຝັ່ງໄທ ອັນນີ້ FC ຄັນເວົ້າ ແຂງແຮງກໍແຂງແຮງ. FC ຈາກປະເທດໄທເພິ່ນມາແຈກຢາຍໃຫ້ພວກນ້ອງໆເດີ ພວກນ້ອງໆຕັ້ງເຈີເຫັນ. ຂ້າງໜ້າບາງທີເພິ່ນກໍມີນ້ຳຈິດນ້ຳໃຈ ຈິດນ້ຳໃຈຊື້ຂອງສົ່ງມາແຈກນ້ອງ ເລີຍ. ພາລູກ ຖືໄປຖືມັນ ຈັບດີໆກ່ອນລູກ. ຖອຍລົງມາ ຖອຍລົງມາ ຖອຍລົງມາ. ເດີລູກເດີ ພາກິນບັກເດວ. ກິນລູກຊິໄປມັນຕົກຂີ້ດິນ ແລ້ວມັນຈັບຂຶ້ນມາ. ຢ່າມັນ. ນີ້ນັກຮຽນຫ້ອງ ປ.1 ມັນຈັ່ງແຊບ. ຂອບໃຈເພິ່ນນະເປັນຢູ່ບໍ່? ເພາະວ່າອີກ ເຮົາກໍຍັງວັນທີ 8 ຍັງວັນທີ 1 ເດືອນ 6 ວັນເດັກອີກ ຍັງມີຫຼາຍໆວັນທີ່ເພິ່ນຕ້ອງ ຖ້າພວກຫຼານທຸກຄົນຫາກຕັ້ງໃຈ ຕັ້ງໃຈຮຽນ ເພິ່ນອາດຈະຊ່ວຍເຫຼືອຫຼາຍກວ່ານີ້ ຈຳນວນທີ່ເພິ່ນຈະຊ່ວຍເຫຼືອເປັນເຄື່ອງຫຼິ້ນ ຂອງກິລາ ປະເພດເຄື່ອງໝາກຕໍ້ໝາກບານ ແລະອື່ນໆເນາະ. ທຸກຄົນຕ້ອງເປັນເດັກດີຫຼານດີ ຂອງພໍ່ຂອງແມ່ ຂອງຄອບຄົວເຮືອນຊານ ຕ້ອງຮູ້ຈັກເນາະ ຕ້ອງບໍ່ເປັນຄົນດື້. ເຊິ່ງເພິ່ນຊ່ວຍເຫຼືອມາກໍຄືຢາກໃຫ້ລູກຫຼານນີ້ຕັ້ງໃຈຮຽນ ຢາກໃຫ້ຮຽນຈົບທຸກຂັ້ນ ແລ້ວກະເປັນຄົນຮູ້ຜູ້ດີຂອງປະເທດຊາດບ້ານເມືອງເນາະ. ອັນນີ້ເພິ່ນຈະໄດ້ມາຈາກທັງພີ່ນ້ອງທັງຝັ່ງໄທ ພ້ອມນ້ຳໃຈທັງ FC ເພິ່ນແດ່ ພີ່ນ້ອງລາວເຮົາຢູ່ທັງຝັ່ງໄທແດ່ ເພິ່ນກໍສົ່ງມາ. ປີແລກນີ້ເຮົາກໍໄດ້ຈາກຂອງເຖົ້າເສີມເນາະ ເພິ່ນກໍສົ່ງມາຊ່ອຍ. ອັນນີ້ເພິ່ນກໍຍັງຊ່ອຍເຫຼືອພວກເຮົາຫຼາຍດ້ານ ແຕ່ທຸກຄົນຕ້ອງຮູ້ຈັກ. ປານີມາເຫັນເນາະ ວັນເດັກນະ ປານີມາຈາກ ໂອ້ ແມ່ນ ເຂົານັ້ນແຫຼະ ມາລົງຄືວ່າ ດຶງເສື້ອນົມແລ້ວ ມັນຍັບເພີ່ມກັບຕົວນີ້ມີແຕ່ເສື້ອ ໄອ້ເສີມນະ ວັນ ເຈົ້າ ຕັ້ງໃຈຮຽນເກັ່ງໆ. ນ້ອງໆນັກຮຽນ ເອົາ ເອົາ ກິນນອນກ່ອນ ເລີກຖ່າຍຮູບແລ້ວກ່ອນ ຍັງບໍ່ທັນໄດ້ໝົດເວລາ. ອັນນີ້ນັກຮຽນຫ້ອງ ປ.ເລີ ອັນນີ້ນະ ປ.5 ອັນນີ້ເດ້ ນັກຮຽນຫ້ອງ ປ.ໃດ? ອະນຸບານ. ອັນນີ້ເດ້ ປ.1 ນ້ອງສະແຕມ ຫ້ອງ ປ.2 ຫ້ອງ ປ.ເລີ ປ.2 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 ບໍ່ ແຖວນີ້ນະ. ອັນນີ້ ປ.3 ເປັນແນວເລີ ມື້ນີ້ດີເຈີບໍ່ ນ້ອງໆນັກຮຽນ? ດີເຈີ. ດີເຈີ. ສຽງດັງຟັງຊັດ. ໂອກາດໜ້າ ບາງທີປ້າລຸງ FC ເພິ່ນມີຂອງມາແຈກອີກເນາະ. ເອົາໄດ້ໄໝ? ເຈົ້າ ເຈົ້າ ແຊບບໍ່? ຊີມແລ້ວບໍ່ ຍັງວ່າແຊບ? ດອນມາຂ້າງນີ້ເລີຍດອນ. ເຈົ້າ ໄປຖ່າຍຮູບຂ້າງນັ້ນເລີຍ. ຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ. ໃຈຜູ້ໃຫຍ່ ດອນມາຂ້າງນີ້. ຮະ? ເປັນໜ້າໄປພຸ້ນບໍ່? ກໍໄດ້. ຂອບໃຈນຳເພິ່ນລູກ ຂອບໃຈນຳກັນ. ບາດນີ້ກິນໃຫ້ FC ເບິ່ງດູ ໃຫ້ເພິ່ນຊື່ນໃຈ. ກິນໃຫ້ເພິ່ນເບິ່ງ ກິນໃຫ້ເພິ່ນເບິ່ງ. ກັນຕ້ວຍ ກັນຕ້ວຍ. ແຊບບໍ່? ແຊບບໍ່? ແຊບ. ແຊບບໍ່? ແຊບ. ກິນໃຫ້ເພິ່ນເບິ່ງ ໃຫ້ເພິ່ນຊື່ນໃຈເລີຍ. ໃຫ້ເພິ່ນເບິ່ງແດ່. ເຫັນນ້ອງໆກິນກະດີໃຈເນາະ. ເຫັນນ້ອງໆກິນແຊບກະດີໃຈແລ້ວ FC ເພິ່ນກະອີ່ມອົກອີ່ມໃຈແລ້ວ. ຂ້າງໜ້າເພິ່ນອາດຊິມີຕໍ່ໄປອີກເນາະ.